ນີ້ຫວາ ແຍ່. ແມ່ນ. ແຍ່ເຂົ້າທາງນີ້. ເອີ ແຍ່ເຂົ້າມາເທິງພີ້ ໃຫ້ມັນຢາກຈາມພຸ້ນ ແລ້ວກໍເອົາອັນສີຂາວນີ້ຈຸ່ມລົງນີ້ ນີ້ ຈຸ່ມລົງນ້ຳນີ້ ຈຸ່ມລົງນີ້ ແລ້ວເອົານີ້ອັດ ເອົາຈຸ່ມລົງນີ້ເນາະ ແລ້ວກໍບີບ ບີບ ບີບ ແບບຊີ້ ແລ້ວກໍເອົານີ້ອັດ ເອົານີ້ອັດ ແລ້ວກໍຢອດໃສ່ນີ້. ຖ້າຕົວໃດສອງຂີດແລ້ວ ສະບາຍດີພີ່ນ້ອງ ສະຫວັດດີເນາະທຸກຄົນເດີເນາະ. ຫຼັງຈາກທີ່ກັບມາໄທເນາະທຸກຄົນ ນ້ອງຍົວນະເປັນໄຂ້ 3 ມື້ເນາະທຸກຄົນເນາະ ແລ້ວກະສຽງອັນນະປ່ຽນເລີຍ ເພາະວ່າເຮົາເຈັບຄໍແດ່ ແລ້ວກະເປັນໄອແດ່ເນາະທຸກຄົນເນາະ. ແລະ ຈັກແລ້ວຍັງບໍ່ຮອດເຮືອນ. ຊ່ວງນີ້ມີໂຮງໝໍອັນວ່າເພິ່ນກວດພົບມີໂຄວິດມາໃໝ່ວ່າຊັ້ນ ລະຢ້ານນ້ອງຍົວນເປັນວ່າຊັ້ນທຸກຄົນ ລະລອງກວດເບິ່ງເພື່ອຄວາມໝັ້ນໃຈເນາະ. ຄັນຕິດມາກະຢ້ານຍາກກັບຄອບຄົວ ເພາະວ່າເຮົາໄດ້ພົວພັນຫຼາຍຄົນເດ້. ແລ້ວເຮົາຊິມາກວດເບິ່ງທຸກຄົນ ມາເບິ່ງວ່າຊິລອດບໍ່ທຸກຄົນ. ຄັນບໍ່ລອດກໍຄືໝົດເລີຍແຫຼະ ບໍ່ລອດກໍແມ່ນ ໝົດເລີຍແຫຼະ. ເພາະວ່າຊ່ວງເຮົາໄປຫັ້ນນະ ມັນອັນນັ້ນເດ້ ຊ່ວງເຮົາໄປ ຢອດສາມອັນເດີ. ຊ່ວງຝົນຕົກ. ເອົາອັນນີ້ແຍ່ ນີ້ ອັນນີ້ແຍ່ ແຍ່ເຂົ້າໄປແລ້ວກໍໃສ່ນ້ຳນີ້ ແຍ່ເຂົ້າໄປ ແຍ່ຈົນຮູ້ສຶກວ່າຢາກຈາມຫັ້ນນະ ດຶງອອກມາແລ້ວກໍມັນຢາກຈາມດອກ. ແລ້ວເອົາອັນນີ້ ມັນມີປາຍອັນນີ້ ຈຸ່ມໃສ່ ຈຸ່ມເຂົ້າ ຈຸ່ມໃສ່ໃນນີ້ ແລ້ວກໍບີບໃຫ້ຈັ່ງຊີ້ ລິງໆໆໆ ແລ້ວກໍຖອກ ອັນນີ້ອັດ ແລ້ວກໍຢອດໃສ່ ໜຶ່ງ ສອງ ສາມ ນີ້. ຄັນວ່າສີສົ້ມລະແມ່ນຄືໄອພີ ສາຍພັນເອ ຄັນວ່າສີຂຽວລະໂຄວິດ. ຄັນສົມມຸດວ່າສີຟ້າຊິແມ່ນ RSV ໄຂ້ຫວັດຄືກັນ. ອັນນີ້ເປັນໄຂ້ຫວັດຊື່ໆເນາະ. ແມ່ນ. ບໍ່ ອັນນີ້ກໍຫວັດ ນີ້ກໍຫວັດ ນີ້ກໍຫວັດ ຢອດໃສ່ເລີຍ ໜຶ່ງ ສອງ ສາມ ຕົວໃດຂຶ້ນສອງຂີດລະແມ່ນຕົວນັ້ນ. ອໍ ຂຶ້ນຢູ່ນີ້. ແມ່ນ. ອໍ ລອງເບິ່ງກ່ອນ. ໂລດໆ. ຈັກຊົ່ວໂມງມັນຈຶ່ງຊິຮູ້ຜົນ? ແປັບດຽວ ຢອດຮູ້ໂລດ. ອ້າວ ຢອດປັບຮູ້ປຸບ. ຫຼັງຈາກທີ່ນ້ອງຢູ່ມາຈາກໄທເນາະທຸກຄົນ ນ້ອງຢູ່ເປັນໄຂ້ຈັ່ງຊີ້ ແລະເອື້ອຍກໍໄປເປັນໄຂ້ອີກ ອ້າຍກໍໄປເປັນໄຂ້ ອ້າຍເຂີຍກໍເປັນໄຂ້ຊີ້ນະ. ມີແຕ່ນ້ອງບອມທີ່ບໍ່ເປັນຫຍັງທຸກຄົນ. ນ້ອງບອມຢູ່ຟ້າວ່າ ເຈາະຊຸດນີ້ຫວາ ກົວນີ້ຫວາ. ມຶງແຍ່ກ່ອນແມ່. ແຍ່ກ່ອນ ແຍ່ກ່ອນ. ມັນກໍເລີຍຢ້ານຈັບ ເບິ່ງເດີກໍໄດ້ຕິ ເບິ່ງເດີກໍໄດ້ຕິ ເບິ່ງເດີກໍໄດ້ ແຍ່ໂລດ. ນີ້ ແກະນີ້ອອກ ໃສ່ລະກັບມັນ ເອົາແຍ່ໃສ່ ເອົາຖິ້ມ ແຍ່ເຂົ້າໄປໂລດ. ແຍ່ເຂົ້າໄປ ເອີ ຊັ້ນລະ ຈຳແລ້ວ ກໍມີແຕ່ວ່າລະ ກໍມີ ຈຳແລ້ວ ຈຳແລ້ວ ຈຳຈັ່ງໃດ ຈຳຮອດຊື່ ບໍ່ແມ່ນແຍ່ມັນຕ້ອງເທິງນີ້ລະຫວາ. ເອີ ມັນຕ້ອງ ເອີ ເອົາ ຍັດໃສ່ ຈັບ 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 ເຈີຈັບ ຍັດໃສ່ ແລ້ວກໍບີບ ເອີ ອັນນັ້ນບີບ ໝູນໆໆ ຢູ່ຫັ້ນແຫຼະ ມັນຕ້ອງລະຕິ ຕ້ອງເທິງພີ້ລະຕິ. ມັນຄື ຮູດອອກແລ້ວເອົາຍັດໃສ່ກັບ ກັບເສີ ນີ້ເອົາຍັດຖິ້ມໃສ່ກັບ ພວກນີ້ຕ້ອງເກັບຖິ້ມໃສ່ກັບເບິດ ໄດ້ລະ ຍັດກ່ອນເນາະ ບໍ່ ມາລຸ້ນ ເອົານັ້ນດຶງຖິ້ມ ດຶງຕົວນັ້ນຖິ້ມ ອັດບາດນີ້ນະ. ເອີ ອັນນີ້ບ່ອນຢອດນີ້ຫວາ ຢອດໄປສູ່ຫ້ອງເລີຍ. ເອົາມັນເຕັມໆໂລດ. ເບິດແລ້ວຫວາ ເບິດແລ້ວຫວາເຈົ້ານະ. ຍັງ ບີບໃຫ້ມັນເບິດແລ້ວນະ ໃຫ້ມັນຂຶ້ນແລ້ວນະ. ອັນ ຫຼັງຈາກມືດມາ ໂທລະສັບນີ້ກໍເປັນມົວໆຊະເນາະ. ເຊັດກ້ອງລະ ເຊັດແລ້ວ. ອຸ້ຍ ອຸ້ຍ ມາແລ້ວຫວາ? ເອີ ເທົ່ານີ້ກ່ອນ ປ້າ ເທົ່ານີ້ກ່ອນ. ເອີ ປູ ຢ່າແຫຼະ ເປັນຈັ່ງເດີ ເປັນຈັ່ງໃດ ເປັນຈັ່ງໃດ? ເຫັນມັນຂຶ້ນຂີດດຽວ ແລ້ວເຫັນຕົວສີຟ້າຂຶ້ນ ເກີດສີຂຽວຂຶ້ນກ່ອນຫັ້ນນະ ແລ້ວຂຶ້ນຂີດດຽວ ຕົກໃຈ ຢູ່ໆ ມາທວງເຮີ້ຍ ເອີ ປູກໍຕຽມແລ່ນ ມັນຂຶ້ນແລ້ວຫວາ ຂຶ້ນຕົວເດີ ຍັງບໍ່ທັນບອກສອງຂີດ ຍັງບໍ່ທັນບອກ. ມາແມ່ນເບິ່ງ ເບິ່ງ ມັນຫາກະອອກຂີດດຽວຕົວນີ້ນະ ແລ້ວຕົວສີຂຽວມັນຂຶ້ນກ່ອນເດ້ ເຮົາລະຕົກໃຈ ເຮົາກໍ ເອົ້າ ມັນຂຶ້ນຕົວສີຂຽວ ແລ້ວ ຄິດວ່າແມ່ນ ຄັນມັນຂຶ້ນ ມັນຂຶ້ນແລ້ວ ຄັນມັນບໍ່ຂຶ້ນໝົດສອງກໍແປວ່າ ເອີ ບໍ່ຂຶ້ນ ເປັນໂຄວິດຕາຍເດ້ ແມ່ນເລີຍ ປົກກະຕິເນາະ ແມ່ນເປັນໄຂ້ຫວັດປົກກະຕິ ຄັນມັນຂຶ້ນ ຄັນປະແມ່ນແລ້ວມັນ ຕົວໃດຕົວໜຶ່ງຂຶ້ນສອງຂີດແລ້ວແມ່ນຕຽມໂລດ ກໍ່ເຕົາ. ເອີ ໄຄແດ່ຊັ້ນນະ ເບິ່ງຮອດນັບ ຕອນນີ້ກໍດົນເຕີບແລ້ວທຸກຄົນ ອາການຫັ້ນນະ ກໍຄືແບບມາມື້ທຳອິດຫັ້ນນະ ກ່ອນທີ່ເຮົາຈະຮອດເຮືອນທຸກຄົນ ເຮົາກໍເປັນໄຂ້ ໄຂ້ມາແຕ່ພຸ້ນແລ້ວ ເຈັບຫົວ ເອີ ນ້ອງຢູ່ຫັ້ນປວດໂຕ ນ້ອງບອມຫັ້ນປວດໂຕຊື່ໆ ແລ້ວນ້ອງຢູ່ຫັ້ນນະ ນ້ອງບອມມັນເຈັບຫົວຊື່ ໆ ແລ້ວກັບນ້ອງບອມຫັ້ນໄປກິນຢາແລ້ວເຊົາ ສ່ວນນ້ອງຢູ່ຫັ້ນນະ ອຳອິດກໍບໍ່ໄດ້ເປັນເລີຍ ແລ້ວຫຼັງຈາກນັ້ນມາກໍຮູ້ສຶກປວດໂຕ ແລ້ວກໍເປັນໄຂ້ມາເລີຍ ເປັນໄຂ້ມາແລ້ວປະມານໄດ້ຄືນໜຶ່ງກັບອີກມື້ໜຶ່ງ ແລ້ວກໍເຊົາ ເຊົາແລ້ວກໍມີແຕ່ວ່າເຈັບຄໍ ແລ້ວກໍອັນສຽງປ່ຽນໆ ແລ້ວກໍບັດນີ້ລະ ເປັນໄອອີກ ໄອນະ ໄອແທ້ ໄອຈົນເຈັບກະເພາະອັນນີ້ເລີຍນະ ເຈັບອັນນີ້ເລີຍ. ເອີ ບໍ່ໄຂ້ລະ ຂຶ້ນບໍ່ ໄຂ້ແລ້ວທຸກຄົນ ສະນັ້ນ ບໍ່ຂຶ້ນຈັກອັນຫວາເອື້ອຍປູ ມີແຕ່ຂີດດຽວ ຂີດດຽວ ຖ້າມັນຂຶ້ນ ມັນຂຶ້ນແລ້ວ ມັນ ໃສ່ເບິ່ງ ຂີດດຽວ ຂີດດຽວໝົດເລີຍ. ກໍເຫຼືອອັນນີ້ ຕິດຫົວນະ ຊື້ໄປຕິດຫຼັງໃຫ້ຜີ. ບໍ່ຮູ້ ຢາຫັ້ນ ຢາໃຫ້ກູນີ້ນະ. ອັນນັ້ນແມ່ນຂອງກູ. ເອື້ອຍປູ ສົມມຸດວ່າເຮົາເຈັບທ້ອງ ບໍ່ ກິນບໍ່ໄດ້ ກິນໂຕໃດ ກິນໂຕເກືອຫັ້ນ. ORS ບໍ່ນີ້ ຄັນ ORS ລະແມ່ນ ໂອລາລິດ ເລີຍ ແລ້ວລືມໄປທຸກຄົນ ແລ້ວມາຖອກທ້ອງອີກ ຖອກທ້ອງໄດ້ສອງມື້ນີ້ລະ ເອົາຂອງນະ. ແມ່ນແລ້ວ ໂຕນີ້ແຫຼະ ໂອອາຊິດ. ຖອກທ້ອງກໍບໍ່ບອກ ໂຕໂອອາຊິດນີ້ແມ່ນ ບໍ່ບອກເພິ່ນອີກໄດ້ຖອກທ້ອງນະທຸກຄົນ ຈົນວ່າເພິ່ນຖາມວ່າເປັນອີ່ຫຍັງຖອກທ້ອງວ່າ ຈຶ່ງມາບອກ ຖອກຈັກເທື່ອລະ ຫ້າເທື່ອລະວ່າຊັ້ນ. ໂອ້ ອັນນີ້ເດີ ເອີ ລະຊິບອກກິນນີ້ ເອີ ກິນອັນນັ້ນ ອ່ານເບິ່ງຕາມທີ່ເພິ່ນຂຽນຫັ້ນແຫຼະ. ຄູນສອງ ເອີ ເຊົ້າສອງ ແລງສອງ ບໍ່ມີສວຍ ມີແຕ່ເຊົ້າ ເຊົ້າແລງ. ແລ້ວກໍອັນນີ້ຄືກັນ ອັນນີ້ກິນທຸກໆ 4 ຊົ່ວໂມງເລີຍ ເມັດນີ້ນະ ເມັດໂຕນ້ອຍໆນະ ໂຕແຜ່ນນ້ອຍໆນະ ເອີ ກິນທຸກໆ 4 ຊົ່ວໂມງເລີຍເພິ່ນວ່າ. ໂຕນີ້ມັນກິນ ຖ້າວ່າເຊົາ ບໍ່ຖ່າຍແລ້ວບໍ່ຕ້ອງກິນ ຄັນຍັງຖ່າຍແລ້ວກິນ. ອັນໂຕນີ້ມັນ ອໍ ອັນນັ້ນຢາເຈັບທ້ອງ. ອັນນີ້ກິນໃຫ້ມັນໝົດ ອັນນີ້ນະ ອັນນີ້ແມ່ນຢາ ເຊົາກໍຄືກັນຫັ້ນແຫຼະ ຢາດີເຈັບທ້ອງ. ວ່າຄັນກິນໃຫ້ມັນໝົດກໍຕາຍ ແຕ່ວ່າຄັນບໍ່ເຈັບທ້ອງວ່າຊັ້ນ ມັນລົດທ້ອງອືດ. ແຕ່ວ່າໂຕນັ້ນເຊົາຖອກທ້ອງນະບໍ່ຕ້ອງກິນ ຄັນເຊົາຖ່າຍແລ້ວບໍ່ກິນເລີຍ ປະມານນີ້ນະ ເພິ່ນເວົ້ານະ. ບໍ່ເຫັນຫຸ່ງອັນນະ ບໍ່ເຫັນ ອ່ານບໍ່ໄດ້ເລີຍ. ໜຶ່ງເມັດທຸກໆ 4 ຊົ່ວໂມງ. ເອີ 4 ຊົ່ວໂມງ. ກິນເຂົ້າໃສ່ແລ້ວຈະກິນ ມັນສູ້ແບບບູລິນນະ ແບບບູລິນສີ່ເມັດຢູ່ກະລົດ. ເອົາແນ່ໆ ມື້ໜຶ່ງໄປເດີນຄຣີມກໍຂຶ້ນສອງຂີດ. ວ່າແຕ່ມັນບໍ່ຂຶ້ນ ວ່າຊັ້ນ ວ່າສຸດທ້າຍມັນອັນໄປພູ້ນ ມື້ອື່ນເຊົ້າມາແລ້ວວ່າສອງຂີດເດີ ວ່າຊັ້ນ. ບໍ່ ຄັນວ່າມັນຂຶ້ນແລ້ວ ມັນຂຶ້ນແລ້ວ ຄັນບໍ່ຂຶ້ນແລ້ວບໍ່ຂຶ້ນ ມັນເຮັດຕົກໃຈ ຫຼືວ່າ ອຸ້ຍ ວ່າຊັ້ນ ກູກະໂດດເລີຍ. ໄປກະໂດດ ໄປບໍ່ ຂຶ້ນສອງຂີດ ເອີ ຂຶ້ນສອງຂີດ ຂຶ້ນຂີດໜຶ່ງ ໂອເຄຢູ່. ເຈັບ ປອດໄພແລ້ວເນາະບັດນີ້ເນາະ. ໄອກໍບໍ່ໄດ້ ຈະໄອ ຄັນບໍ່ກວດແລ້ວເຮັດໃຫ້ເປັນຂໍ້ສົງໄສ. ບໍ່ ກິນໂລດ ເປັນຫວັດເປັນໄອນະ. ເອົ້າ ກິນກໍກິນ ເພາະວ່າເນາະ ຊິກວດກໍຢ່າ ເຂົາຍັງບໍ່ໝັ້ນໃຈເດ້. ກິນກໍກິນ ເພາະວ່າເນາະ ຄັນວ່າຂຶ້ນສອງຂີດເລີຍກໍຊິຂຽວໜີ. ນີ້ກໍບໍ່ທັນແລ້ວປູ ບໍ່ເຄີຍກິນຕຳນຳກັນໝົດມື້. ບໍ່ໄດ້ກິນນຳເດ້. ເອີ ບໍ່ໄດ້ກິນເດ້. ເອີ ເຮົານັ່ງຢູ່ຕັ້ງພຸ້ນ ລົມພັດເຈົ້າ ແລ້ວລົມພັດເຂົ້າມາຊື່ໆ. ຂອບໃຈເດີ. ເອີ ແລ້ວເຮົາຊິໂອນເງິນໃຫ້ເດີ ຄ່າເຄື່ອງເດີ. ກໍຄື ອັນ ຊິວ່າຈັ່ງໃດຕໍ່ວະ ລືມເບິດລະ. ເອີ ອັນໄອຫັ້ນນະທຸກຄົນ ໄອແບບ ມັນບໍ່ຮູ້ມັນເປັນຫຍັງແຖວນີ້ຫັ້ນນະ ຄັນໄອແລ້ວມັນເຈັບກ້ານທ້ອງເນາະ ຄົນອື່ນເນາະ ແຕ່ສຳລັບເຮົານັ້ນເຈັບຢູ່ແຖວໜ້າເອິກ. ເຈັບປາງ. ບໍ່ ເຈັບແຖວເອິກນີ້ເລີຍ. ເຈັບກະເພາະເດ້ອັນນັ້ນນະ. ກະເພາະນີ້. ບໍ່ກິນເຂົ້າ. ມັນບໍ່ແມ່ນເຈັບກະເພາະນະ. ແມ່ນ ຫັ້ນແຫຼະ ກະເພາະ ຄັນເລີ່ມຕົ້ນຢູ່. ຜູ້ເປັນເນາະ ຜູ້ເປັນ. ມັນ ອັນນີ້ມັນບໍ່ໄດ້ເຈັບກະເພາະ ແຄ່ເຮົາໄອເຮົາເບັ່ງຫັ້ນນະ ແລ້ວມັນເຈັບແຖວນີ້ນະ ມັນຮູ້ສຶກເຈັບແບບ ຄືເຮົາຊ້ຳໃນນະ ແຖວນີ້ນະ. ຄືແບບອັນຖືກໃນນະ ແບບເຮົາໄດ້ ເອີ ຈັ່ງຊີ້ນະ ແບບເບັ່ງອອກຈັ່ງຊີ້ນະ ເຮົາໄດ້ໄອເນາະ ໄອແລ້ວມັນເບັ່ງຫັ້ນນະ ແລ້ວມັນຮູ້ສຶກເຈັບແຖວນີ້. ແລ້ວປະເດັນມັນນ້ອງ ຢູ່ຈັ່ງຊີ້ນະ ກໍປົກກະຕິ. ປະເດັນມັນນ້ອງຢູ່ກໍຄື ຊິວ່າຈັ່ງໃດແນ່ ລືມແລ້ວເດ້ ຊິເວົ້າເມື່ອກີ້ນີ້ ມາເວົ້າລັດຕາ ລັດຕາ. ຄືນ້ອງຢູ່ມັນບໍ່ຄ່ອຍກິນເຂົ້າທຸກຄົນ ຊ່ວງນີ້ນະ. ກິນເຂົ້າບໍ່ແຊບເດ້. ສຽງກໍປ່ຽນ ແລ້ວກໍເປັນເຈັບຄໍ ຄໍເບື້ອງນີ້ຫັ້ນຄືແຮງຈົນວ່າແດງໝົດເລີຍທຸກຄົນ. ກະຊິປະມານນີ້ແຫຼະຄລິບນີ້ທຸກຄົນ ບໍ່ມີຫຍັງຫຼາຍ. ມື້ນີ້ນະ ພາທຸກຄົນມາກວດໂຄວິດເນາະ ວ່າ ເອີ ຜົນກວດຊິອອກມາເປັນລົບຫຼືບວກ ກະຜົນອອກມາຕອບໂຈດກໍຄືບໍ່ໄດ້ເປັນ ປອດໄພແລ້ວເນາະ. ເປັນເຊື້ອ ປອດໄພທັງສາມ. ປອດໄພທັງສາມທີ່ຊື້ມາ. ກໍຄືເຮົາແຄ່ກັງວົນ ຄັນເຮົາບໍ່ກວດເບິ່ງ ເຮົາກໍບໍ່ໝັ້ນໃຈຊີ້ນະ. ເຮົາກໍເຮັດເພື່ອຄວາມໝັ້ນໃຈ ອັນຄວາມ ເຂົາຈະວ່າຈັ່ງໃດ ເພື່ອ ຫຼາຍຄົນກໍເວົ້າວ່າເຮົາຢ້ານ ເຮົາຢ້ານເຮົາຕິດໂຄວິດຊີ້ນະ ເພາະວ່າອາການນ້ອງຢູ່ເຈັບຫົວ ເປັນ ເຈັບຫົວເຈັບຄໍ ແລ້ວກໍອັນຫຍັງ ໄອ ປວດຕົນປວດໂຕຊີ້ນະທຸກຄົນ ກິນເຂົ້າກໍບໍ່ແຊບອີກໄດ໋ ປະເດັນມັນຊີ້ນະ. ແລະບັດນີ້ລະ ເພາະວ່າຊ່ວງນີ້ຫັ້ນ ເຮົາກໍໄດ້ຮັບຂ່າວຫັ້ນນະທຸກຄົນວ່າ ຊ່ວງນີ້ມີໂລກລະບາດເນາະທຸກຄົນເນາະ. ໂຄວິດເລີ່ມກໍ່ຕົວຂຶ້ນມາອີກທີ. ແມ່ນ ລະຢູ່ທາງອັນຝັ່ງໄທກະມີຜົນອອກມາແລ້ວ ວ່າຊີ້ເນາະ ແຕ່ກະຍັງບໍ່ທັນແນ່ໃຈຫັ້ນນະ ມີຜົນຊື່ໆ ລະເຮົາກະທົດລອງເບິ່ງກ່ອນທຸກຄົນ. ໂອ້ຍ ໄອບໍ່ໄດ້ເລີຍ. ມື້ຄືນນີ້ນ້ອງບອມວ່ານ້ອງຢູ່ ຊິເວົ້າເລື່ອງນີ້ແຫຼະ. ມື້ຄືນນີ້ນ້ອງຢູ່ໄຫ້ທຸກຄົນເອີຍ ໄຫ້. ກູບໍ່ໄດ້ໄຫ້ ວ່າຊີ້ແຫຼະ ກູບໍ່ໄດ້ໄຫ້ ບໍ່ໄດ້ໄຫ້ເລີຍແຫຼະ. ອັນຄືເຮົາຫັ້ນນະບໍ່ໄດ້ໄຫ້ ທຸກຄົນຟັງເປັນສຽງດຽວກັນໝົດເລີຍ. ເອື້ອຍກໍເວົ້າ ອ້າຍເຂີຍກໍເວົ້າວ່າແມ່ນໃຜໄຫ້ມື້ຄືນນີ້ ຈັ່ງຊີ້ແຫຼະ ຄືສຽງໄຫ້ເນາະ ແຕ່ວ່າທີ່ຈິງເຮົາບໍ່ໄດ້ໄຫ້ ມັນຄັນຄໍ ມັນຈັ່ງຊີ້ ສຽງ ສຽງຍາວແບບຈັ່ງຊີ້ໄປເລີຍ. ແລ້ວນ້ອງບອມມານອນນຳນ້ອງຢູ່ນີ້ ນ້ອງບອມປຸກນ້ອງຢູ່ ຢູ່ ເປັນຫຍັງ ຢູ່ ຢູ່ ເປັນຫຍັງ ໝົດຄືນເລີຍທຸກຄົນ. ແຕ່ຄວາມໃນໃຈ ແຕ່ຄວາມເຮົາ ແຕ່ທາງເຮົາຫັ້ນນະ ກໍຄືເຮົານອນແລ້ວ ແຕ່ສຽງວ່ານະ ຄັນຄໍ ມັນແບບອອກມາແບບລະບາຍນະ ແບບເຮົາຢາກຄັນເດ້ ເຮົາຢາກໄອເດ້ ແຕ່ວ່າຄວາມຈິງນະ ເຮົາໄອແລ້ວບໍ່ໄດ້ ເພາະວ່າເຮົາກາງຄືນເຮົານອນຫັ້ນນະ ແລ້ວຮູ້ສຶກແບບມັນບີບບັງຄັບຕິບໍ ຫຼືຮ່າງກາຍດື້ໆ ກໍບໍ່ຮູ້ຈິດ ບໍ່ຮູ້ຊິອະທິບາຍນະ ແຕ່ວ່າຄໍນີ້ມັນຄັນ ແລ້ວມັນແບບ ເຮັດຈັ່ງຊີ້ ສຽງໄອ ມັນເຮັດບໍ່ເປັນນະທຸກຄົນ. ມັນຕ້ອງໄດ້ນອນແລ້ວຖ່າຍຄລິບໄປເບິ່ງ. ເພາະວ່າຕອນສວຍເຮົາກໍເປັນ ບໍ່ເປັນເດີ ຕອນສວຍເຮົາກໍເປັນ ແຕ່ວ່າເຮົາຍັງບໍ່ໄດ້ນອນເດ້ ເຮົາຫຼັບຕາຈັ່ງຊີ້ນະ ແຕ່ວ່າເຮົາປວດໄອ ເຮົາບໍ່ຢາກໄອ ເພາະເຮົາເຈັບກ້າມທ້ອງແຮງແລ້ວ ເຮົາບໍ່ຢາກໄອມັນຫັ້ນນະ ມັນລະ ແຮງກວ່ານັ້ນອີກ. ແລ້ວເຮົາກໍຮູ້ສຶກວ່າເຮົາເປັນຫັ້ນນະ ແຕ່ວ່າເຮົາຮູ້ສຶກວ່າເຮົາເປັນ ແຕ່ເຮົາກໍເຮັດຫຍັງບໍ່ໄດ້ຫັ້ນນະ ເພາະວ່າມັນຢູ່ຫ້ອງ ຢູ່ໃນຮູຄໍເຮົາ ເພາະວ່າມັນຊິແບບ ມັນບົ່ງບອກວ່າ ກູປວດໄອແຮງເດີ ໄອກູອອກແດ່. ເຮົານອນຫຼັບແລ້ວເຮົາບໍ່ສາມາດໄອໄດ້ ແຕ່ວ່າ ແຕ່ກ້າມທ້ອງບໍ່ແມ່ນບໍ່ສາມາດໄອໄດ້ ໄອໄດ້ ແຕ່ກ້າມທ້ອງຫັ້ນນະ ມັນເຈັບແຮງແລ້ວບໍ່ຢາກໄອມັນ ຄັນໄອຫັ້ນນະ ແບບມັນຊິ ຄືແບບ ຊິວ່າຈັ່ງໃດ ແບບຖືກຊ້ຳໃນແຮງແລ້ວຫັ້ນນະທຸກຄົນ. ແລ້ວນ້ອງຢູ່ແບບການແຮງ ແບບປວດໄອກໍອົດເອົາ ເຮັດຈັ່ງຊີ້ ບາງທີກໍໄອ ເຮັດຈັ່ງຊີ້ເອົານະ ບໍ່ຢາກໄອແບບ ໂອະ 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 ຫັ້ນນະ ມັນໄອແລ້ວມັນແຮງ ອັນເຮົາແບບເບັ່ງໜ້າທ້ອງແລ້ວມັນເຄັ່ງແຮງ. ກະຊິປະມານນີ້ເນາະພີ່ນ້ອງ ເຮົາມາລຸ້ນກັນ ມາຖ່າຍຄລິບລຸ້ນນຳກັນ. ມື້ກີ້ນີ້ໄປແວ່ຊື້ເຄື່ອງນຳເອື້ອຍເພີ ແລ້ວກະພາກັນໄປແວ່ຊື້ຢາໃຫ້ນ້ອງຢູ່ ແລ້ວກະຊິມາກວດເບິ່ງ. ໄດ້ຢາດີໄອມາອີກລະ ຢາດີໄອຂອງແທ້ນີ້ ຊື້ມາໄວ້ຊື່ໆ ໄດ້ອອກໄປແລ້ວຊື້ມາໄວ້. ຊ່ວງນີ້ ກິນໄດ້ບໍ່? ເປັນມົດໝາກກ້ຽງ ໝາກກ້ຽງ. ຊ່ວງນີ້ເອື້ອຍຂອງນ້ອງແຝດ ເອື້ອຍຈາຫັ້ນທຸກຄົນ ກັບອ້າຍເຂີຍ ແລ້ວກະຫຼານຊາຍກະບໍ່ຢູ່ຫ້ອງຢູ່ນີ້ແຫຼະເນາະ ເພາະວ່າເພິ່ນຫັ້ນໄປສົ່ງຫຼານຊາຍ ຊິເອົາຫຼານຊາຍໄປຢູ່ບ້ານເນາະ. ເອົາຫຼານຊາຍໄປພຸ້ນແລ້ວ ນ້ອງສາມແລ້ວທຸກຄົນ. ບໍ່ໄດ້ຢູ່ວຽງແລ້ວເດີ ບໍ່ໄດ້ເປັນອັນທ້າວວຽງຈັນແລ້ວ ເປັນທ້າວລ້ອງສານແລ້ວບັດນີ້ນະ. ທ້າວຂີ້ດື້ລະ ຂີ້ດື້ແຮງ. ໂອເຄທຸກຄົນ ຄລິບນີ້ນ້ອງຢູ່ກໍຊິລາທຸກຄົນໄປກ່ອນເດີເນາະ. ມື້ນີ້ມາອັບເດດອາການ ກໍຄືຫຼັງຈາກກັບມາແຕ່ໄທໄດ້ປະມານ 2 ມື້ 3 ມື້ເນາະ ເຮົາກໍມາອັບເດດອາການ ກໍຄືແບບບໍ່ໄຫວແຮງທຸກຄົນ 2-3 ມື້ນີ້ບໍ່ໄດ້ໄປໃສເລີຍ ກໍຄືແບບມີແຕ່ນອນເມື່ອຍແຮງຫັ້ນນະ. ເພາະວ່າບວກໃສ່ກັບມື້ເຮົາໄປຫັ້ນ ອາກາດກໍແປປວນເດ້ເນາະ ເຮົາໄປໄທຫັ້ນນະ ເພາະມື້ບຶດຝົນບຶດແດດຈັ່ງຊີ້ນະທຸກຄົນ ນຳ ສອງມາເຮົາກໍຕາກແດດຫຼາຍເດ້. ແມ່ນ ເຮົາຕາກແດດແບບເອົາແທ້ເອົາວ່າໃນມື້ນັ້ນ ຕອນສວຍຕາກແດດ ຕອນແລງມາພັດກະຕາກຝົນຈັ່ງຊີ້ນະທຸກຄົນ. ເພາະວ່າຈຳເປັນເດ້ ຄັນວ່າເຮົາໄດ້ໄປແລ້ວຈັ່ງຊີ້ນະ ເວລາເຮົາກໍເຫຼືອນ້ອຍ ຄັນເຮົາຊິຖ້າໃຫ້ແບບ ອັນນີ້ຟ້າບົດກ່ອນຈຶ່ງຊິອອກໄປກໍຄືຊິບໍ່ໄດ້ ອັນນີ້ຝົນຕົກມາພັດຖ້າໃຫ້ຝົນຕົກເຊົາກ່ອນແລ້ວຈຶ່ງຊິອອກໄປກໍຄືຊິບໍ່ໄດ້ຈັກເທື່ອ. ເຮົາກໍເລີຍວ່າຈຳເປັນຕ້ອງໄດ້ຕາກຝົນແຂ່ງ ແຂ່ງຝົນຕາກແດດໄປຕາມກັນເລີຍ ແລ້ວກໍປັບອາກາດບໍ່ທັນຈັ່ງຊີ້ນະທຸກຄົນ ສຽງກໍເລີຍປ່ຽນ. ກະຊິປະມານນີ້ແຫຼະທຸກຄົນ ກໍຂອບໃຈທຸກຄົນເດີທີ່ເຂົ້າມາເປັນກຳລັງໃຈ ແລະກໍເປັນຫ່ວງເຮົານະທຸກຄົນເນາະ. ກໍຖືວ່າປອດໄພຫາຍຫ່ວງແລ້ວເນາະພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ກະຊິລາໄປກ່ອນເນາະທຸກຄົນເນາະ ບາຍບາຍ.